ສະບາຍດີທຸກຄົນ, ຕອນນີ້ກໍຄືເປັນເວລາຕອນເຊົ້າ, ນີ້ກໍຄື6 ໂມງແລ້ວ. ມື້ນີ້ຕອນເຊົ້າກໍຄືມີນັດກັບພໍ່ປູ່ກັບແມ່ຍ່າຊິໄປສວນ. ຕອນນີ້ຈິກກໍເລີຍຈະມາກະກຽມອາຫານເຊົ້າ. ເຊົ້າແບບນີ້ກໍຈະບໍ່ເຮັດອີ່ຫຍັງທີ່ມັນຫຍຸ້ງຍາກເກີນໄປ, ກໍຈະເຮັດອາຫານແບບງ່າຍໆ. ນັ້ນກໍຄືຄິມບັບ, ຈະເປັນເຂົ້າຫໍ່ສາຫຼ່າຍຫັ້ນລະ. ສີໜ້າຂອງຈິກໃນຕອນນີ້ກໍຄືບໍ່ຄ່ອຍຊ່ວງຄ່ອຍເຊົາປານໃດ ເພາະວ່າຫາກະນອນຕື່ນຫັ້ນນາ. ເຄື່ອງທີ່ເຮົາກະກຽມທີ່ຈະເຮັດເຂົ້າຫໍ່ສາຫຼ່າຍກໍຈະມີ ໂຕທີ່ຈິກຈັບເມື່ອກີ້ນະ ຊື່ມັນກໍຄືຊົກແມັບ ແຕ່ວ່າໜ້າຈະຄ້າຍໆຄືກັບແຮມຫັ້ນນະທຸກຄົນ. ຈິກຈະເອີ້ນຊື່ແຮມເອົາເດີທຸກຄົນ ເພາະວ່າມັນເອີ້ນງ່າຍຫັ້ນນະ. ກໍຈະມີແຮມ ແລ້ວກໍໄຂ່, ໄຂ່ຫັ້ນກໍຈະມີສອງໜ່ວຍ ແຕ່ວ່າເຄື່ອງປຸງຫັ້ນຈິກຈະປຸງແຕ່ສະອິ້ວ ແລ້ວກໍຢາ. ຫຼັງຈາກນັ້ນກໍຄົນໂຄເລໂຄເລໃຫ້ເຂົ້າກັນ ແລ້ວຈະຄ່ອຍເອົາໄປທອດ. ສ່ວນວິທີການທອດແມ່ນເຮົາຈະໃສ່ນ້ຳມັນໃຫ້ໜ້ອຍທີ່ສຸດ ແຕ່ວ່າເບິ່ງທີ່ຈິກໃສ່ກໍຄືຫຼາຍຂະໜາດ. ໄຂ່ສອງໜ່ວຍຫັ້ນແມ່ນຈິກຈະແບ່ງທອດເດີ, ຈະທອດຢູ່ສອງຮອບ. ແບ່ງທອດແບບນີ້ນະທຸກຄົນ ມັນຈະບໍ່ບາງເກີນໄປ ແລ້ວກໍບໍ່ໜາຈົນເກີນໄປ ພໍດີ. ຈິກກໍຈະທອດມັນເປັນແຜ່ນແບບນີ້ລະ ເພາະວ່າເວລາທີ່ເຮົາເອົາໄປມ້ວນ ມັນຈະຄ່ອຍມ້ວນງ່າຍ. ຂອງແຕ່ລະຄົນກໍຈະບໍ່ຄືກັນ ເພາະວ່າບາງຄົນເຂົາເຈົ້າກໍຈະເອົາໄປຕັດເຮັດເປັນເສັ້ນ. ແຕ່ສຳລັບຈິກແລ້ວນະ ວິທີນີ້ງ່າຍສຸດ ແບບວ່າວິທີຂອງຄົນຂີ້ຄ້ານຫັ້ນນະ. ບໍ່ເນັ້ນງາມນະ ແຕ່ວ່າເນັ້ນໃຫ້ເປັນກິນ. ຈິກກໍຈະທອດໄຂ່ແບບນີ້ໄປເລື້ອຍໆ ຈົນກວ່າມັນຈະແລ້ວພຸ້ນລະ. ແລ້ວຫຼັງຈາກທີ່ເຮົາຫັ້ນທອດໄຂ່ເປັນທີ່ຮຽບຮ້ອຍແລ້ວ ນີ້ກໍຊິມາກະກຽມໃນສ່ວນຂອງໝາກແຕງກັນຕໍ່. ສ່ວນວ່າໝາກແຕງຫັ້ນກໍຈະໃສ່ໄປໜ່ວຍໜຶ່ງ ກໍຈະເອົາມາປອກ ແລ້ວກໍໄປຊອຍໃຫ້ເປັນເສັ້ນກ່ອນທີ່ເຮົາຈະເອົາມາໃສ່. ແຕງຫັ້ນເວລາທີ່ເຮົາຜ່າເຄິ່ງແລ້ວ ລະແມ່ນຂູດເອົາແກ່ນມັນອອກໃຫ້ໝົດເລີຍເດີທຸກຄົນ ເພາະວ່າຄັນຫາກວ່າເຮົາໃສ່ໝົດຫັ້ນມັນຈະສົ້ມຫັ້ນນະ. ວ່າໄປວ່າມານະ ເມນູນີ້ຂະໜາດເປັນເມນູທີ່ເຮັດງ່າຍໆໄດ໋ທຸກຄົນ ໃຊ້ເວລາບັກດົນໆໄດ໋ຫັ້ນ. ສ່ວນທີ່ຈິກຈັບຢູ່ນີ້ກໍຈະເປັນສາຫຼ່າຍ ສາຫຼ່າຍທີ່ເຂົາເຈົ້າຫໍ່ຄິມບັບ. ຈິກບໍ່ເຂົ້າໃຈຄົນເກົາຫຼີເວີຍ ເປັນຫຍັງເຂົາເຈົ້າຄືບໍ່ກິນໃນໝາກແຕງຫັ້ນນະ. ອີໃນໝາກແຕງ ຫຼືວ່າໄສ້ໝາກແຕງຫັ້ນມັນອ່ອນໆທຸກຄົນ ແຕ່ວ່າເຂົາເຈົ້າບໍ່ກິນ. ຈິກເອງກໍເຄີຍຖາມແມ່ຍ່າແລ້ວເທື່ອໜຶ່ງ ແມ່ຍ່າບອກວ່າເຫດຜົນທີ່ບໍ່ກິນເພາະວ່າມັນສົ້ມວ່າຊັ້ນ. ແມ່ນທາງບ້ານເຮົາເນາະ ໃນໝາກແຕງ ຫຼືວ່າໄສ້ໝາກແຕງຫັ້ນກໍຄືແຊບສຸດລະ. ຄືວ່າລະເນາະທຸກຄົນເອີຍ ຮ້ອຍພໍ່ພັນແມ່ຈະໃຫ້ມັກຄືກັນກໍຄືຊິເປັນໄປບໍ່ໄດ້. ມາ ບາດນີ້ມາເບິ່ງວິທີການຫໍ່ຄິມບັບກັນເລີຍ. ຈິກລົມຍາວໂພດນະທຸກຄົນ ຈົນວ່າເກືອບລືມລະນີ້. ກໍຈະເອົາເຂົ້າຈ້າວຫັ້ນນະມາແນບໃສ່ກັບແຜ່ນສາຫຼ່າຍ. ເຂົ້າຫັ້ນນະຈິກບໍ່ປຸງລົດຊາດອີ່ຫຍັງເລີຍເດີທຸກຄົນ ເພາະວ່າຈິກຫັ້ນນະຈະມີຊອດມາຍອງເນດກັບຊອດມະເຂືອເທດຫັ້ນໃສ່ແລ້ວ. ອີກຢ່າງໄຂ່ຫັ້ນຈິກກໍປຸງລົດຊາດແລ້ວ ຄັນຫາກວ່າເຮົາປຸງເພີ່ມແມ່ນກໍຢ້ານມັນເຄັມຫັ້ນນະ. ເພາະວ່າບາງຄົນຊີ້ເຂົາເຈົ້າກໍຈະເອົາເຂົ້າຫັ້ນນະໄປຄຸກໃສ່ກັບນ້ຳມັນງາ ແລ້ວກໍໃສ່ໝາກງາຫັ້ນໜ້ອຍໜຶ່ງ ແລ້ວກໍໃສ່ນ້ຳສົ້ມສາຍຊູຫັ້ນໜ້ອຍໜຶ່ງ. ວ່າຈິກມັກສູດທີ່ຈິກເຮັດໃນຕອນນີ້ຫັ້ນນະ ເພາະວ່າເຄີຍເຮັດຫຼາຍເທື່ອແລ້ວ ໂອປ້າກໍວ່າແຊບ. ສ່ວນສູດວິທີການເຮັດກໍເບິ່ງແຕ່ຈິກເຮັດຫັ້ນລະທຸກຄົນເອີຍ. ຈາກທີ່ເອົາເຂົ້າຫັ້ນມາແນບໃສ່ແຜ່ນສາຫຼ່າຍຫັ້ນໃຫ້ມັນຄ່ອຍ ແລ້ວຫຼັງຈາກນັ້ນເຮົາກໍເອົາໄຂ່ຫັ້ນມາປູໃສ່. ໝາກແຕງກັບແຮມຫັ້ນນະ ຈະໃສ່ຫຼາຍໃສ່ໜ້ອຍກໍແລ້ວແຕ່ເລີຍເດີທຸກຄົນ ເພາະວ່າຈິກຫັ້ນຈະໃສ່ແນວລະເລັກລະນ້ອຍເອົາ ເພາະວ່າຢ້ານເວລາທີ່ເຮົາມ້ວນມາມັນຈະມ້ວນບໍ່ຕິດຫັ້ນນະທຸກຄົນ ມັນຈະໃຫຍ່ຈົນເກີນໄປ. ຊອດຫັ້ນແທ້ຈິກຈະໃສ່ຊອດມາຍອງເນດຫັ້ນເສັ້ນໜຶ່ງ ແລ້ວກໍໃສ່ຊອດມະເຂືອເທດຫັ້ນສອງເສັ້ນ. ວິທີນັບເສັ້ນໜຶ່ງສອງເສັ້ນກໍເບິ່ງຕາມທີ່ຈິກບີບໃສ່ຫັ້ນລະທຸກຄົນເອີຍ ບີບເຮັດເປັນແຖວຍາວຈັ່ງຊັ້ນເຮົາກໍນັບເອົາ. ຫຼັງຈາກນັ້ນເຮົາກໍມ້ວນເຂົ້າຫາກັນ ຄ່ອຍມ້ວນ. ໃນຕອນທີ່ເຮົາມ້ວນຫັ້ນກຳໃຫ້ມັນແໜ້ນໆເລີຍເດີທຸກຄົນ ເພາະວ່າມັນຈະຄ່ອຍຈະແໜ້ນດີຫັ້ນນະ. ຂະໜາດວ່າຈິກກະປະລິມານແລ້ວເດ້ທຸກຄົນ ບາດມ້ວນອອກມາແມ່ນໄອ້ບັກໃຫຍ່ໆ ກໍຈະມ້ວນໄປເລື້ອຍໆ ຈົນກວ່າມັນຈະແລ້ວພຸ້ນລະ. ທັງໝົດຫັ້ນເຮັດໄດ້ປະມານສີ່ອັນ ຕາມແຜ່ນໄຂ່ທີ່ເຮົາເຮັດຫັ້ນລະ ແຜ່ນໄຂ່ມີສີ່ແຜ່ນກໍໄດ້ເຮັດສີ່ອັນ. ພໍແຕ່ວ່າຈິກມ້ວນແລ້ວແລ້ວ ຈິກກໍຈະຕັດເຮັດເປັນຕອນພໍດີຄຳ ຕອນພໍດີຄຳທີ່ຈິກວ່າຫັ້ນນະທຸກຄົນ ຄຳຕາສວດ. ເມນູໂຕນີ້ນະ ເຮັດໃຫ້ເດັກນ້ອຍກິນເຂົາເຈົ້າກໍມັກໄດ໋ທຸກຄົນ ແຕ່ວ່າມັນກິນງ່າຍຫັ້ນນະ ມັນບໍ່ໄດ້ມີລົດຊາດເຜັດ ແລະ ອີກຢ່າງເຮັດໃຫ້ເດັກນ້ອຍຫັ້ນຈະເລີນອາຫານດີຂະໜາດໃດ. ຫຼັງຈາກທີ່ຕັດເຮັດເປັນຕອນແລ້ວແລ້ວ ເປັນທີ່ຮຽບຮ້ອຍແລ້ວ ຈິກກໍຈະເອົາໝາກງາຫັ້ນມາໂຮຍທາງໜ້າຫັ້ນ ມາຕົກແຕ່ງໜ້າຈານ. ແລ້ວຈານຄິມບັບຂອງເຮົາກໍພ້ອມເສີບ. ຄິມບັບສອງອັນຫັ້ນຈິກກໍໄດ້ຕັດໃສ່ກ່ອງເປັນທີ່ຮຽບຮ້ອຍແລ້ວ ພ້ອມທີ່ຈະເອົາໄປກິນຢູ່ສວນ. ຕັດພາບມາໃນຕອນນີ້ກໍຄືໂອປ້ານັ່ງຫັ້ນກິນເຂົ້າເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ ອາລົມດີຂະໜາດນະ. ຢ້ານຄລິບມັນຈະຍາວຈົນເກີນໄປ ຈິກຂໍຕັດພາບໄປໃນຕອນທີ່ຈິກຢູ່ສວນເລີຍຊະ. ນີ້ພວກເຮົາກໍຄືຢູ່ສວນເປັນທີ່ຮຽບຮ້ອຍແລ້ວ. ຕອນນີ້ກໍຄືຈິກກຳລັງຫົດນ້ຳສວນຢູ່ອະທຸກຄົນ. ອັນຜັກທີ່ທຸກຄົນເຫັນຂຽວໆເມື່ອກີ້ນີ້ນະ ອັນນັ້ນກໍຄືໜານຕົ້ນຫົວໄຊເທົາເດີທຸກຄົນ. ໜານໂຕນີ້ແມ່ນໜານຫອມບົວໃບເດີທຸກຄົນ. ເຮົາກໍຈະກິນຫອມບົວໃບຄືຈັ່ງຢູ່ບ້ານເຮົາຫັ້ນລະ. ນີ້ກໍຄືອາກາດດີໆ ເບິ່ງແຕ່ທ້ອງຟ້າທຸກຄົນ ແຈ້ງໆ ງາມໆ. ສ່ວນເມກຫັ້ນກໍເຫັນເປັນກ້ອນເປັນກ້ອນຢູ່ເລີຍ ຍົກເວັ້ນໂອປ້ານີ້ຄືຈັ່ງຄົນບໍ່ຊ່ວງບໍ່ເຊົານຳເພິ່ນຈັກເທື່ອ. ຈາກທີ່ຫົດນ້ຳສວນຜັກບົວແລ້ວແລ້ວ ຈິກກໍຈະມາຫົດໃສ່ຕົ້ນມະເຂືອຂອງຈິກເລີຍ. ມະເຂືອອັນນີ້ກໍຈັກຊິທັນໄດ້ກິນບໍ່ທັນໄດ້ກິນຮູ້. ນີ້ກໍອາກາດເຢັນ ແລ້ວກໍເລີ່ມຈະໜາວແລ້ວເດ້ ຢ່າຕາຍປະໃດ໋. ແລ້ວໄປທາງພຸ້ນກໍຈະເປັນແມ່ຍ່າຈິກເອງ ກຳລັງເດັດໃບໝາກງາຢູ່. ອາທິດນີ້ກໍຄືຕັດຕົ້ນໝາກງາຈຽງຫັ້ນຕາກແດດປະໄວ້ ອາທິດໜ້າກໍຄືມາກູ. ຜັກຂອງຈິກແທ້ກໍຈະບໍ່ມີອີ່ຫຍັງຫຼາຍ ກໍຈະມີໃບໂຫລະພາຫັ້ນຕົ້ນໜຶ່ງ ແລ້ວກໍຟຸມໃບຜັກອີ່ຕູນີ້. ຕົ້ນນີ້ກໍຈະເປັນຕົ້ນຜັກກະເພົາ ມີແນວລະຕົ້ນສອງຕົ້ນ. ຕົ້ນນີ້ກໍຈະເປັນໝາກອຶ ມາຖ່າຍໝາກອຶຢູ່ ພໍ່ປູ່ກໍເອີ້ນໃສ່ວ່າ ໄປ ເຮົາໄປເອົາໝາກພຳໄປລູກ ວ່າຊັ້ນ. ໝາກພຳຫັ້ນນະ ຊື່ພາສາລາວແມ່ນເຂົາຈະເອີ້ນໝາກກໍບໍ່ເນາະ ຈິກກໍບໍ່ຮູ້ຄືກັນນະທຸກຄົນ. ຫາກວ່າແມ່ນພາສາໄທແທ້ຈິກຮູ້ ເຂົາຈະເອີ້ນວ່າເກົາລັດ. ທີ່ຈິກບໍ່ຮູ້ຫັ້ນນະທຸກຄົນ ຍ້ອນວ່າຈິກຢູ່ວັງວຽງ ແລ້ວມັນບໍ່ມີຢູ່ວັງວຽງຫັ້ນນະ. ວ່າຢູ່ເຂດຊຳເໜືອໜ້າຈະມີຢູ່ ແຕ່ວ່າເຂົາຈະເອີ້ນໝາກກໍ ໝາກອັນນີ້ນະ ແຕ່ບໍ່ເຄີຍເຫັນໝາກໃຫຍ່ແບບນີ້ ແຕ່ວ່າເຫັນໝາກກໍໝາກນ້ອຍ. ຕອນນີ້ກໍຄືບຸປ່າຟ້າດົງດີຂະໜາດນະ. ດົນຈັ່ງໃດໜຶ່ງ ພໍ່ປູ່ຈິກກໍເອີ້ນມາໃສ່ວ່າ ລູກເນີ ລູກມາຖ່າຍເອົາໂຕນີ້ແມ່ໃຫ້ເຂົາເຈົ້າເບິ່ງນະ ໝາກອ່ອນມັນເປັນແບບນີ້ ວ່າຊັ້ນ. ເພາະວ່າໃນມັນກໍຄືຫຼາຍໆ ກາບບາງໆ ກໍໝາກອັນນີ້ນະທຸກຄົນ. ຈິກກໍຫາຊິໄດ້ມາຄັ້ງແລກນີ້ລະ ມາເກັບໝາກພຳນະ ເພາະວ່າບໍ່ເຄີຍມາຈັກເທື່ອແຕ່ລະປີກໍໄດ້. ມາປີນີ້ກໍຄືພໍ່ປູ່ສັງເກດເຫັນວ່າ ມັນຄືວ່າມີດອກໝາກພຳ ມີຕົ້ນໝາກພຳຢູ່ຕີນພູຂ້າງສວນເຮົາ. ໃຫ້ມັນເປັນໝາກ ລະໝາກມັນຫຼົ່ນ ລະເຮົາຈະຄ່ອຍໄປເກັບເນາະ ກໍບໍ່ຄາດຄິດວ່າມື້ນີ້ຊິໄດ້ມາຫັ້ນນະ. ຈິກນະເປັນຄົນໜຶ່ງທີ່ມັກໄດ໋ ແບບໄປເກັບຂອງປ່າຂອງດົງຫັ້ນນະ ມັນຮູ້ສຶກວ່າມັນມ່ວນນະ. ແມ່ທຸກຄົນພໍແຕ່ມາຮອດວ່າຊັ້ນ ຫຸ້ມຜຶກຫຸ້ມຜຶກໃສ່ໂລດນະ ພວກຂ້ອຍນະ. ຂຶ້ນໃຈເກັບຂະໜາດນະທຸກຄົນ ຊິບໍ່ໃຫ້ຂຶ້ນໃຈຈັ່ງໃດ ເບິ່ງແມ່ເບິ່ງຕາມພື້ນແມ່ທຸກຄົນ ຊິວ່າອັກລາກອຶກເລືອກຢູ່ນະ. ຄຳວ່າອັກລາກອຶກເລືອກ ໝາຍເຖິງວ່າມັນຢູ່ເຕັມພື້ນ ແບບມັນມີຫຼາຍໆ ຫຼາຍແທ້ຫຼາຍວ່ານະທຸກຄົນ. ນີ້ກໍຄືຄິດຢູ່ວ່າຈະເກັບໂຕໃດກ່ອນ ໂຕໃດກໍບັກຫຼາຍໆ ໜ່ວຍໃດກໍໜ່ວຍບັກໃຫຍ່ໆ. ນີ້ກໍຄືເສຍດາຍທີ່ສຸດກໍຄືບໍ່ມີຖົງມືອະທຸກຄົນເອີຍ ໜາມມັນປັກມືໝົດ. ຕອນນີ້ເບິ່ງໝາກພຳຈັ່ງໜຶ່ງກໍຄືກັບຫອຍເມັນນະທຸກຄົນ. ທຸກຄົນເຄີຍເຫັນຫອຍເມັນບໍ່? ທີ່ມັນຢູ່ທະເລກໍໄດ້ ຫອຍເມັນນະ ທີ່ມັນມີໜາມຫຼາຍໆຫັ້ນນະ. ເບິ່ງແມ່ຄືກໍ ອຸປະກອນບໍ່ຄົບມືເນາະ ເກັບກໍຄ່ອນຂ້າງທີ່ຈະລຳບາກແດ່ຈັກໜ້ອຍ ໄດ້ລະວັງເອົາ ເພາະວ່າກາບທີ່ຫໍ່ຫຸ້ມໝາກພຳຫັ້ນນະ ທາງໃນມັນຫັ້ນນະທຸກຄົນ ທາງນອກມັນແມ່ນໜາມໝົດເລີຍໄດ໋. ພວກລຽບໆນີ້ທີ່ຈິກຖ່າຍຢູ່ນີ້ກໍແມ່ນຕົ້ນມັນເດ້ທຸກຄົນ ແຕ່ວ່າມັນຫຼົ່ນລົງພື້ນນີ້ໝົດແລ້ວ. ມັນຫຼົ່ນແລ້ວມັນແຕກມັນແຫ້ງກໍເດ້ທຸກຄົນ ບາງອັນມັນກໍເກັບງ່າຍ ບາງອັນເຮົາບໍ່ຖ້າໄດ້ແງະເລີຍນະ. ຫັກກິ່ງອອກຈາກເປືອກມັນເປັນທີ່ຮຽບຮ້ອຍແລ້ວ ບາງອັນເຮົາກໍໄດ້ແງະເອົາ. ຮອດຍາມມັນມາແມ່ທຸກຄົນ ບັກຫຼາຍໆໄດ໋ໝາກອັນນີ້ນະ ແຕ່ວ່າເຂົາເຈົ້າຂາຍຢູ່ຕະຫຼາດກໍໂລໜຶ່ງ 10,000 ວອນພຸ້ນເດີ. ນີ້ທຸກຄົນເບິ່ງແມ່ໜ່ວຍນີ້ ແມ່ໜ່ວຍບັກໃຫຍ່ໆທີ່ຈິກແງະມື້ກີ້ນະ. ອັນນີ້ກໍຄືຈະບໍ່ເກັບເອົາຫຼາຍດອກທຸກຄົນ ກະວ່າເຕັມຄຸຫັ້ນກໍຊິໄປເຮືອນລະ ຄຸນ້ຳສີຂາວໆຫັ້ນນະ. ວ່າໄປວ່າມາກໍມ່ວນໆໄດ໋ທຸກຄົນ ແບບດົນໆເຮົາໄດ້ອອກຈາກເຮືອນລະມາເຈີແບບນີ້ຫັ້ນນະ. ເນື່ອງຈາກວ່າຄຸກໍມີແຕ່ອັນດຽວ ຈິກກໍເກັບໃສ່ຖົງເສື້ອແດ່ ເກັບໃສ່ຖົງໂສ້ງແດ່ ເກັບເຫາະໃສ່ໝົດ ໃຫ້ມີຖົງໂຕໃດນະ. ຫຼັງຈາກທີ່ເກັບໃສ່ແລ້ວແລ້ວ ເຮົາຈະຄ່ອຍໄປຖອກໃສ່ຄຸບາດດຽວ. ຕອນນີ້ກໍຄືໃຫ້ໂອປ້າຫັ້ນສາທິດການແກະໝາກພຳຫັ້ນໃຫ້ເບິ່ງ ວິທີການແກະເອົາໝາກພຳມັນເຮັດແນວໃດນະ. ໃນຂະນະທີ່ເກັບໝາກພຳຢູ່ນັ້ນ ຈິກເອງກໍໄດ້ຄິດເມນູຫັ້ນໄວ້ເປັນທີ່ຮຽບຮ້ອຍແລ້ວວ່າຊິເຮັດອີ່ຫຍັງກິນໝາກພຳນີ້ກໍໄດ້. ຄິດໄວ້ແລ້ວວ່າຊິເຮັດຂະໜົມຄຸກກີ້ຫັ້ນແຫຼະໄປໃຫ້ພໍ່ປູ່ກິນ. ເບິ່ງແມ່ທຸກຄົນ ຈິກບໍ່ໄດ້ຂີ້ຕົວະໄດ໋ ຢູ່ພື້ນກໍຄືເຕັມອີ່ຫຼີ ແບບບໍ່ຮູ້ແນວຊິເກັບເລີຍນະ ຈົນວ່າໄດ້ເລືອກເກັບເອົາແຕ່ໜ່ວຍຕຶງໆຫັ້ນ. ບາງໜ່ວຍທີ່ມັນເອົາງ່າຍນະທຸກຄົນ ເອົາໄມ້ເຄ່ຍໆໜຶ່ງມັນກໍອອກມາຈາກກາບແລ້ວ. ໃຜວ່າກາບໝາກພຳບໍ່ຄືກັບຫອຍເມັນ ເບິ່ງແມ່ທຸກຄົນ ແມ່ນໂຕຫອຍເມັນຢາດດີຫັ້ນນະ. ມ່ວນທັງເມື່ອຍອະທຸກຄົນເອີຍ ແຖມໂຕຍຸງກັດອີກ. ຂອງເຮົາກໍຄືເກັບບໍ່ດົນດອກທຸກຄົນເອີຍ ປະມານ 30 ນາທີ ຫຼືວ່າ 40 ນາທີລະ ກໍຄືເຕັມຄຸລະ. ເອົາເປັນວ່າພໍແຕ່ເຕັມຄຸລະ ພໍ່ປູ່ກໍວ່າເຮົາກັບເຮືອນເທາະ ເມື່ອຍລະວ່າຊັ້ນ. ພໍ່ກົ້ມເກັບຈົນເຈັບແອວໝົດລະວ່າຊັ້ນ ເພິ່ນວ່ານະ. ວ່າບອກໃຫ້ເຊົາເມື່ອຍແມ່ກໍບໍ່ເຊົາ ພໍ່ປູ່ຈິກກໍໄດ້ນະ. ເພິ່ນກໍມັກໆໄດ໋ ອັນເລື່ອງແບບນີ້ນະ. ທຳອິດຫັ້ນຈິກກໍວ່າ ໂອ້ ຢາກເກັບອີກນະ ເກັບອີກຕື່ມມື້ບໍ່ ວ່າຊັ້ນ. ແຕ່ວ່າພໍ່ປູ່ຈິກກໍບອກວ່າ ຢ່າລະ ຈົ່ງໄວ້ໃຫ້ໂຕໜູກັບໂຕຫອກກິນແດ່ ແບ່ງໆກັນກິນ ເພິ່ນວ່າ. ໄວ້ປີໜ້າເຮົາຈະຄ່ອຍມາເກັບອີກ ເພິ່ນບອກຫັ້ນນະ. ຈັກໜ້ອຍພໍ່ປູ່ຈິກກະທ້ວງຂຶ້ນວ່າ ນີ້ລູກ ລູກຕຽມຖ່າຍເດີ ໄດ້ຍິນສຽງໂຕນົກບໍ່? ໂຕນົກກຳລັງຊິບິນມາ. ຈິກກໍເລີຍບອກເພິ່ນໄປວ່າ ໂດຍ ເຮົາໄດ້ຍິນແລ້ວ ດຽວເຮົາຊິຖ່າຍເດີ. ນີ້ທຸກຄົນ ທຸກຄົນເຫັນບໍ່ ອັນທີ່ມັນບິນເວີນໆຢູ່ທາງເທິງຫັ້ນ ເຫັນບໍ່ນັ້ນ ບັກຫຼາຍໆ. ນົກອັນນີ້ນະທຸກຄົນ ຈະຄ້າຍຄືກັບໂຕນົກຍາງບ້ານເຮົາລະ ແຕ່ວ່າບໍ່ແມ່ນ. ພໍ່ປູ່ວ່າມັນບິນໜີອາກາດໜາວວ່າຊັ້ນ ເພິ່ນບອກຫັ້ນນະ. ບ່ອນໃດມີແສງແດດມັນຈະບິນໄປຢູ່ບ່ອນນັ້ນ. ຕອນນີ້ຈິກກຳລັງຊິໄປເຮືອນນະທຸກຄົນ. ດຽວຈິກຂໍຈົບຄລິບໄວ້ພຽງເທົ່ານີ້ ໄວ້ເຈີກັນໃໝ່ໃນຄລິບໜ້າ. ສຳລັບມື້ນີ້ຂໍຂອບໃຈ ບາຍບາຍ.